ະບາຍດີ. ຊື່ແນວໃດວະ? ຊື່ແລດ. ຊື່ແລດ. ຮຽນຢູ່ບໍ່ຕອນນີ້ນະ? ຮຽນຢູ່ບໍ່ຕອນນີ້ນະ? ບໍ່ໄດ້ຮຽນ ອອກແລ້ວ. ອອກແລ້ວເນາະ. ໄປ ກະຊິເປັນເຂົານົບພະເວດເນາະ ພີ່ນ້ອງເນາະ ເທດ. ສະບາຍດີນະທຸກຄົນ, ມື້ນີ້ກະເຮົາໄດ້ມາງານບຸນບ້ານນາຖົມເນາະພີ່ນ້ອງເນາະ. ອັນນີ້ກະຊິເປັນງານບຸນພະເວດພີ່ນ້ອງເນາະ. ຕອນນີ້ກໍຂ້ອຍໄດ້ເຮົາມາຮອດວັດແລ້ວພີ່ນ້ອງເອີຍ, ແລ້ວຂ້ອຍກະຊິພາທຸກຄົນໄປເບິ່ງພາຍໃນງານພີ່ນ້ອງເອີຍ ວ່າເຂົາເຮັດເພື່ອໃດແດ່ເນາະພີ່ນ້ອງເນາະ. ໄປເບິ່ງພາຍໃນງານນຳກັນພີ່ນ້ອງເອີຍ. ນີ້ກະຊິເປັນເຂົານົບພະເວດເນາະພີ່ນ້ອງເນາະ ເທດ. ເພິ່ນກະຊິເທດຊິໄປເລີຍເນາະພີ່ນ້ອງເນາະ. ເຈົ້າ ຄວາມຜິດຂອງຄົນເຖົ້າ ຊິຍອມເອົາທຸກ. ອັນນີ້ກະຊິເປັນເຂົາແຫ່ ແຕ່ວ່າເຂົາແຫ່ກິນເຫຼົ້າແຕ່ມື້ຄືນນີ້ພີ່ນ້ອງເນາະ, ແຕ່ວ່າເຂົາແຫ່ແລ້ວລະ ຖືວ່າສັດທາກະມາຫຼາຍບ້ານແທ້ພີ່ນ້ອງເອີຍ ປະມານ. ອັນນີ້ກະຊິເປັນກອງບ້ານເວກເນາະພີ່ນ້ອງເນາະ, ແລ້ວກະທາງນັ້ນກະຊິເປັນກອງບ້ານນາໂມດ. ອັນນີ້ກະຊິເປັນການເຂົາແຫ່ນະພີ່ນ້ອງເນາະ ປະມານນີ້. ອັນນີ້ກະຊິເປັນສາວໆເນາະ ເຕັ້ນເຮົາກໍຖືວ່າຄຶກຄື້ນມ່ວນງານນີ້ເນາະພີ່ນ້ອງເນາະ. ສະບາຍດີ ສາວບ້ານເລີນີ້ນະ? ບ້ານດອນປ້ອມ. ບ້ານດອນປ້ອມເນາະ. ສາມຄົນນີ້ແມ່ນໝົດບໍ່? ຊື່ແນວໃດວະ? ຮະ? ແລ້ວເຮົາກະຊິພາທຸກຄົນຍ່າງເລາະໄປທາງພຸ້ນເນາະພີ່ນ້ອງເນາະ, ຍ່າງເລາະໄປທາງພຸ້ນລະພີ່ນ້ອງເອີຍ. ສະບາຍດີ. ລົງມາແຕ່ເຫິງແລ້ວບໍ່ນີ້ນະ? ໂດນເຕີບແລ້ວ. ເຄີຍຢູ່ຂຶ້ນແລ້ວບໍ່? ຊື່ແນວໃດວະເຈົ້ານະ? ໄຂ່ຄຳ. ຍັງຮຽນຢູ່ບໍ່ດຽວນີ້ນະ? ຈົບແລ້ວເນາະ. ໄປຫາເຮັດງານ ຫຼືຢູ່ບ້ານວະຕອນນີ້ນະ? ມື້ແລງກໍລົງມາບຸນນີ້ແຫຼະເນາະ ມື້ແລງກໍເນາະ. ຜູ້ນີ້ມາຊື່ແນວໃດຜູ້ນີ້ນະ? ໜອມ. ລົງມາແຕ່ເຫິງແລ້ວບໍ່ເຈົ້າກະ? ຈັກໜ້ອຍບໍ່ຍັງຂຶ້ນນີ້ນະ? ຍັງເຫິງບໍ່? ຕອນນີ້ຍັງຮຽນຢູ່ບໍ່ ຫຼືອອກລະ? ໄປຫາເຮັດງານບໍ່? ມື້ແລງລົງມາບຸນແລ້ວ ມື້ແລງເນາະ. ລົງມາກັບເພິ່ນ. ຢ້ານວ່າລົງກັບຜູ້ບ່າວໄດ໋. ສະບາຍດີ. ຊື່ແນວໃດເຈົ້ານະ? ບໍ່? ແຕ່ວ່າຕອນນີ້ຍັງຮຽນຢູ່ບໍ່ ຫຼືອອກລະ? ຈົບແລ້ວເນາະ. ບໍ່ໄດ້ຮຽນເນາະ. ຫາກໍມາແຕ່ເຮັດງານບໍ່? ມື້ແລງກໍລົງມາໃໝ່ບໍ່ ມື້ແລງນະ? ລົງແລ້ວເນາະ ບຸນເນາະ. ລົງມາແຕ່ເຫິງແລ້ວບໍ່ນີ້ນະ? ເຄີຍຈະຂຶ້ນລະ? ຖ້າເຂົາຍັງໄດ້ແຫ່ພະເວດເຮົາມາບໍ່? ຍັງເຫິງບໍ່ ເຂົາແຫ່ພະເວດເຮົາມານີ້ນະ? ຍັງເຫິງເຕີບເນາະ. ແລ້ວເຮົາກະຊິຍ່າງເລາະໄປເລີຍເນາະພີ່ນ້ອງເນາະ. ຖືວ່າຄົນມາກະຖືວ່າຫຼາຍສົມຄວນພີ່ນ້ອງເອີຍ, ຖືວ່າມາກໜ້າຫຼາຍຕາ ຖືວ່າຫຼາຍຄົນມາພິລຶກພີ່ນ້ອງເອີຍ. ຊື້ບໍ່ ບໍ່ຫອຍ? ຊື້ເພິ່ນນີ້ນະ. ຊື້ເພິ່ນເລີຍ. ຊື້ສົ້ມຕຳມ້ອຍນະ. ຕຳເຮົາບໍ່ຫອຍໄປເລີຍ ຄົກເທົ່າໃດວະ? ຕຳປາໝຶກ. ຕຳປາໝຶກເນາະ ຕຳເຮົາເບິ່ງເນາະຮະ. ແລ້ວເພິ່ນຊິຕຳເຮົາພີ່ນ້ອງເອີຍ ໜ້າຊິແຊບເນາະ. ລະດັບມືອາຊີບບໍ່? ບໍ່ຫອຍເອົາຕຳເຮົາອະ ຕຳປາໝຶກລອງເບິ່ງ ຕຳປາໝຶກລອງເບິ່ງເນາະ ມັນຊິແຊບສ່ຳໃດເນາະ. ເອົາ ຖືວ່າເພິ່ນມີ ແລ້ວແມ່ຄ້າເພິ່ນກໍຊິຕຳພີ່ນ້ອງ. ເອົາເຜັດໆບໍ່ ບໍ່ຫອຍ? ນີ້ເອົາເຜັດໄປເລີຍ. ເຈັບທ້ອງເດ້ ເຄີຍກິນເຜັດຫຼາຍເນາະ. ຢ້ານມີເດັກນ້ອຍນຳ. ຕອນນີ້ແມ່ຄ້າເພິ່ນກຳລັງຈັດແຈງເຄື່ອງຕຳເນາະພີ່ນ້ອງເນາະ ເລີ່ມຂີດເກືອແປ້ງນົວລົງໄປຕອນນີ້. ອັນດ້ານນີ້ກະຊິເປັນມະເລັນ ຊິມີໝາກຫຸ່ງນຳໄດ໋. ບັງເທົ່າໃດ ບັງຂະຫຼາມນີ້ນະ? ປາທິໂທ. ຊ່ວງນີ້ນ້ຳຕານແພງ. ນ້ຳຕານແພງ ແຕ່ກ່ອນຊິສ່ຳນີ້ນະ ອັນນັ້ນມີອັນນັ້ນໄປເລີຍເນາະ ແຕ່ກ່ອນເນາະ ບັງລະພັນ ປະມານນັ້ນແຫຼະ ແຕ່ກ່ອນນະ ແຕ່ວ່າຊ່ວງນີ້ນ້ຳຕານມັນຂຶ້ນນະນະ ກໍເລີຍຕາມລາຄາມັນ ເພາະວ່າຊ່ວງນີ້ເຄື່ອງມັນວັດຖຸແພງແຕ່ລະອັນ ພີ່ນ້ອງເອີຍ ລາຄາມັນກໍຂຶ້ນຕາມເຄື່ອງນັ້ນລະ. ຂາຍດີຢູ່ບໍ່ນີ້ນະ? ແມ່ຄ້າມາແຕ່ບ້ານເລີຍວະ? ບ້ານນາຖົມນີ້ເນາະ. ເຫັນກຳລັງອັນນັ້ນລົງໄປພີ່ນ້ອງເອີຍ. ເພີກາຍມາທາງນີ້ກໍແວະອຸດໜູນເພິ່ນໄດ້ເນາະພີ່ນ້ອງເນາະ. ຮ້ານຕັ້ງຢູ່ແຖວເລີຍວະ ຢູ່ບ້ານນະ? ຫຼັງຫ້ອງການບ້ານນາຖົມໂຄກ ພີ່ນ້ອງເອີຍ. ເພີກາຍໄປກາຍມາກໍແວະໄປຊື້ອຸດໜູນນຳເພິ່ນໄດ້ເນາະພີ່ນ້ອງເນາະ. ຖືວ່າເພິ່ນຕຳນີ້ແຊບເດ້ ເພິ່ນຕຳນະ. ອັນນີ້ກໍເຂົາກຳລັງຊິມາຊື້. ປາແດກນີ້ເຮັດເອງບໍ່ ປາແດກນະ? ປຸງເອງເລີຍເນາະ. ປາກະຊ້ອນເອົາເອງເລີຍ. ເດ້ ເພາະວ່າຊ່ວງນີ້ປະຢັດນຳແດ່ເນາະ ເພາະວ່າເຄື່ອງມັນເຄື່ອງແພງ ຖ້າເຮົາຊື້ມີແຕ່ເຄື່ອງຊື້ຫຼາຍກະ ໂອ້ ກະຂວາງແອວເອງ. ແລ້ວແມ່ຄ້າເພິ່ນກຳລັງເສີມໝາກຫຸ່ງລົງໄປຕອນນີ້ພີ່ນ້ອງ. ຖ້າເບິ່ງບາດເພິ່ນຕຳແລ້ວນະພີ່ນ້ອງເນາະ. ໂອ້ ເອົາລົດ ຕອນນີ້ເພິ່ນກຳລັງເສີມແຄຣອດລົງໄປນະພີ່ນ້ອງເນາະ. ເພິ່ນກຳລັງຕຳ ເສີມເຄື່ອງຄົບໝົດແລ້ວເວີຍນະ ເສີມຄົບໝົດແລ້ວເນາະ. ຄັນຢູ່ຮ້ານນະມັນຊິຄົບກວ່ານີ້. ເລີ່ມເປັນຕາແຊບຂຶ້ນມາແລ້ວ ຫອມຕຸ້ຍຫູດັງແລ້ວເດ້ພີ່ນ້ອງເອີຍ. ແມ່ຄ້າແລະຊິມເບິ່ງ ເປັນແນວໃດ ພໍດີແລ້ວບໍ່? ພໍດີແລ້ວນະ. ອັນຂຶ້ນມັນກໍເປັນຕາແຊບແລ້ວເດ້ບໍ່ຫອຍເອີຍ. ອ້າວ ໂອ້ ແມ່ຄ້າເພິ່ນຕຳ ຊິຕັກໃສ່ຖົງຢາງບັດນີ້. ບໍ່ຫອຍເພິ່ນຊິຊື້ຕຳຂຶ້ນໄປກິນ ໄປກິນຢູ່ແຕ່ເຮືອນບໍ່ ບໍ່ຫອຍ? ເປັນຕາແຊບເດ້ພີ່ນ້ອງເອີຍ. ທາງນັ້ນກໍຊິມີຮອດດອກບໍ່ ບໍ່ຫອຍ? ດອກກັບຈ້າມ. ມີຮອດດອກກັບຈ້າມ ທາງນີ້ກະເຍອະໝົດແລ້ວເນາະ. ຈ້າມມັນກະຫຼານມັນໄດ໋ ຊິແມ່ນພໍ່ມັນ. ກັບ ຫຼານມັນ ກະພໍດີ ພໍດີຫຍ້ຳພໍດີກືນສ່ຳນັ້ນນະ. ນີ້ຊິຕຳແລ້ວເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍ. ເຮັດໄປຊື້ດຽວນີ້ຄື ແລ້ວເພິ່ນກະຕຳແລ້ວຮຽບຮ້ອຍເນາະພີ່ນ້ອງເນາະ. ແລ້ວກະຊິເອົາ ແກະຊິມເບິ່ງກ່ອນເນາະ ບັດນີ້ກ່ອນເນາະ. ຊິແກະຊິມເບິ່ງດຽວນີ້ຕິ. ຢອກໆ ແລ້ວຂ້ອຍກະຊິຍ່າງເລາະໄປທາງພຸ້ນລະພີ່ນ້ອງເອີຍ. ໄປເບິ່ງນຳກັນທາງໃນພຸ້ນລະ. ນີ້ແມ່ຄ້າແນມໜ້າ. ກະເຂົາກຳລັງເລີ່ມຈະແຫ່ພະເວດເນາະພີ່ນ້ອງເນາະ ວ່ານີ້. ຕອນນີ້ກະເຂົາກຳລັງເລີ່ມຈະແຫ່ ບຸນແຫ່ໂບດ ຫຼືແຫ່ພະເວດເນາະພີ່ນ້ອງເນາະ. ຈັກໜ້ອຍເຂົາກະແຫ່ພະເວດມາຕອນນີ້. ແລ້ວເຂົາກະ ຍ່າເພິ່ນກະຊິຂຶ້ນເນາະພີ່ນ້ອງ. ເອົາເກັບເງິນຢູ່ນີ້. ຕີງແຮງແດ່ ຕີງແຮງແດ່. ຕອນນີ້ເຂົາກຳລັງແຫ່ຍ່າມາເນາະພີ່ນ້ອງເນາະ ແຫ່ຍ່າຄູ ຫຼືແຫ່ບຸນແຫ່ໂບດຕອນນີ້ເນາະພີ່ນ້ອງ. ຕອນນີ້ຍ່າເພິ່ນກະຊິໂຫນເງິນເນາະພີ່ນ້ອງເນາະ ແລະກະເດັກນ້ອຍເພິ່ນກະໄລ່ຍາດດຽວ ເພາະວ່າແຕ່ຄັນເພິ່ນຕອນຍັງນ້ອຍເພິ່ນກະຊິຍາດເງິນແບບນີ້ລະພີ່ນ້ອງເອີຍ. ຕອນອັນນີ້ເຍີະລະ ຄັນບໍ່ເຍີະກະບໍ່ໄດ້ຍາດເນາະ ເພິ່ນຊິໂຍນລົງໄປ ໂຍນລົງໄປ. ຖືວ່າເງິນກະເຕັມຂັນນັ້ນລະພີ່ນ້ອງເນາະ ຂັນທີ່ເປັນສານນະ ປະມານນີ້. ຖືວ່າຂີ້ຝຸ່ນຫຼາຍເນາະພີ່ນ້ອງເນາະ ຕອນນີ້ເນາະ ຖືວ່າຄວັນກຸ້ມໆຊິ. ຖືວ່າມ່ວນຄຶກຄື້ນສົມໂພດພີ່ນ້ອງ. ອັນນີ້ຊິເປັນພະແນກກອງຫາງເນາະພີ່ນ້ອງເນາະ ປະມານນີ້. ຖືວ່າຂີ້ຝຸ່ນຂະໜາດເນາະພີ່ນ້ອງ ຕອນນີ້ ປາດ. ສະບາຍດີເຈົ້າຕຸກ ມາຮອດເຖິງແລ້ວບໍ່? ເຍີະມື້ແລ້ວຍັງ? ມາກັບເພິ່ນຫວາ? ຂອບໃຈ ຂອບໃຈ. ຖືວ່າຄົນກະຫຼາຍສົມຄວນພີ່ນ້ອງເອີຍ ຂະໜາດ ຖືວ່າຄວາມຫຼາຍ ເພາະວ່າມີຫຼາຍບ້ານມາໂຮມກັນເນາະພີ່ນ້ອງເນາະ. ອັນນີ້ຊິເປັນບຸນພະເວດເນາະພີ່ນ້ອງເນາະ ບ້ານນາທົມ ນາທົມ ອັນນີ້ຊິເປັນ ເຂົາເອີ້ນນາທົມດົງ ຫຼືນາທົມໂຄກ ໃນປະມານນີ້ລະ. ຖືວ່າຄົນຫຼາຍສົມຄວນເນາະພີ່ນ້ອງເນາະ ຂະໜາດຄົນ. ແລ້ວກະຊິຫວ່ານເຂົ້າສານນະພີ່ນ້ອງເນາະ. ລົງມາເຖິງແລ້ວບໍ່? ເຖິງແລ້ວເນາະ. ເຖິງບໍ່ຍັງຂຶ້ນນີ້ນະ? ແລ້ວເຂົາກະຊິໂຫນເຂົ້າສານນະພີ່ນ້ອງ ຖືວ່າ ໂອ້ຍ ຈົນໄປຄູ່ຮອບພຸ້ນລະ ຊິແຫ່ນີ້ສາມຮອບເນາະພີ່ນ້ອງ ປະມານນີ້. ແລ້ວອັນນີ້ຊິເປັນຢູ່ດ້ານນອກເນາະ ຢູ່ດ້ານໃນກໍຊິປະມານນີ້. ທາງໜ້າກະຊິເປັນສາວເດີນປ້ອມເນາະພີ່ນ້ອງເນາະ ປະມານນີ້. ອັນນີ້ກະຊິເປັນກອງບ້ານເວງພີ່ນ້ອງເອີຍ. ອັນນີ້ກະຊິເປັນເຄື່ອງພະເວດເນາະພີ່ນ້ອງເນາະ ກະຊິມີຫຼາຍອັນ ຄືວ່າເຄື່ອງຂາວໆ ແຕ່ອັນນັ້ນຊິເປັນເຄື່ອງພະເວດທັງໝົດພີ່ນ້ອງເອີຍ. ຖືວ່າຂີ້ຝຸ່ນຫຼາຍແຮງພີ່ນ້ອງເອີຍ. ສະບາຍດີ ຊື່ແນວເລີວະ? ຍັງເຮັດຢູ່ບໍ່ຕອນນີ້ນະ? ໄປທຳງານບໍ່? ເຮັດງານບໍ່ວະ? ເຮັດງານບໍ່ວະ ໄປທຳງານນະ? ງານເບີ ຮ້ານອາຫານ ຍັງນະໄປບໍ່ນະ? ແລ້ວບຸນນີ້ໄປບໍ່ ຫຼືແລ້ວໜ້າ? ມື້ແລງລົງມາບໍ່ ມື້ແລງນະ? ລົງມາກັບເພີ? ຢ້ານວ່າລົງມາກັບຜູ້ບ່າວໃດ໋. ຂອບໃຈ ຂອບໃຈ. ອັນນີ້ກະເຂົາແຫ່ພະເວດແລ້ວເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍ ແລ້ວກະເຄີຍຈະຂຶ້ນລະ ຈັກໜ້ອຍກໍຂຶ້ນແລ້ວເນາະ. ຊື່ແນວເລີວະຜູ້ນີ້ນະ? ໄປເຮັດງານຫາກະມາບໍ່? ເຮັດງານບໍ່ວະ? ຢູ່ໄທຢູ່ລາວ? ຍັງນະໄປບໍ່ນະ? ໄປໄວ້ໄປວ່າ ຢ້ານວ່າຖ້າຫຼິ້ນສົງການກ່ອນ. ຂອບໃຈ ຂອບໃຈ. ຊື່ແນວເລີວະຜູ້ນີ້ນະ? ຮະ? ວັນທະວີ. ຍັງຮຽນຢູ່ບໍ່ຕອນນີ້ນະ? ຈົບແລ້ວເນາະ. ໄປຫາເຮັດງານບໍ່? ບໍ່ໄດ້ໄປເນາະ ຢູ່ບ້ານ. ມື້ແລງກໍລົງມາອີກບໍ່ ມື້ແລງນະ? ລົງມາກັບຜູ້ບ່າວເລີຍເນາະ. ຜູ້ນີ້ເດ້ ລົງໄປຕິມື້ແລງນະ? ລົງແລ້ວເນາະ ລົງມາກັບຜູ້ບ່າວເລີຍເນາະ. ຢ່າມາລົງກັບຜູ້ບ່າວໄດ໋. ຂອບໃຈ ຂອບໃຈ. ສະບາຍດີ ຊື່ແນວເລີວະ? ຊິຮຽນຢູ່ບໍ່ຕອນນີ້ນະ? ຮຽນຢູ່ ມສ ອະສະພອນ. ມສ ອະສະພອນ. ມ.ເລີວະ? ມ.7 ມ.7 ແລ້ວເນາະ ຈົບປີນີ້ເນາະ. ຈົບນີ້ຊິໄປຮຽນເພີຕໍ່? ໄປຂັບລົດ. ມັກຂັບລົດເນາະ. ມື້ແລງກໍລົງມາອີກບໍ່? ຊິໄປລົງກັບບ້ານໄກ. ບ້ານໄກບໍ່ໄດ້ມາເນາະ ມາແຕ່ກາງເວັນນີ້ເນາະ. ມາຈັກຄົນວະ? ຫຼາຍຄົນເຕີບເນາະ. ຂອບໃຈ ຂອບໃຈ. ສະບາຍດີ ຊື່ແນວເລີວະ? ຊື່ແລດ. ຊື່ແລດ. ຮຽນຢູ່ບໍ່ຕອນນີ້ນະ? ຮຽນຢູ່ບໍ່ຕອນນີ້ນະ? ບໍ່ໄດ້ຮຽນ ອອກ ອອກແລ້ວເນາະ. ໄປເຮັດງານບໍ່ ຫຼືຢູ່ບ້ານ? ໄປເຮັດງານ ມາກໍມາແຕ່ເຮັດງານ. ເຮັດງານບໍ່ວະ? ໄປເປັນແມ່ບ້ານຢູ່ຫຼັກ 8. ເດືອນເທົ່າໃດວະຢູ່ຫັ້ນນະ? ເດືອນລະ 2.5 ລ້ານ. ຍັງນະໄປບໍ່ນະ? ໄປ ວັນທີ 20 ກໍໄປ. ມື້ແລງບໍ່ໄດ້ມາບໍ່? ຢູ່ໃສວະ? ຢູ່ອະສະພອນ. ສະບາຍດີ ຊື່ແນວເລີວະເຈົ້ານະ? ພອນ. ຂີ່ລົດເພີມາວະ? ຂີ່ລົດເພີມາເຈົ້າມານະ? ຂີ່ລົດຈັກ. ຢ່າເມີລະໄວ້ນະ. ເມີແລ້ວ. ຈະໄດ້ກໍເມີເນາະ ເຂົາແຫ່ນີ້ແລ້ວກໍເມີເນາະ. ສະບາຍດີ ຊື່ແນວເລີວະ? ເພິ່ນ. ເພິ່ນເນາະ. ຮຽນຢູ່ບໍ່ຕອນນີ້ນະ? ຮຽນຢູ່ບໍ່ຕອນນີ້ນະ? ຫ້ອງເລີວະ? ມ.3 ມ.3 ເນາະ. ມີຜູ້ບ່າວແລ້ວບໍ່? ໂສດເນາະ. ຊື່ເຟສນະເລີວະ ຊື່ເຟສນະ? ລັກສຸດໃຈແທ້ກັບສຸດ. ຈີບໄດ້ເນາະ. ຂອບໃຈ ຂອບໃຈ. ສະບາຍດີ ມາຮອດເຕີງແລ້ວໄວ້ນະ? ມາຮອດເຕີງແລ້ວບໍ່? ຊື່ແນວເລີວະ? ຊື່ເງິນເນາະ. ຮຽນຢູ່ບໍ່ຕອນນີ້ນະ? ອອກແລ້ວເນາະ. ໄປຫາເຮັດງານບໍ່ ຫຼືຢູ່ບ້ານຕອນນີ້? ຢູ່ບ້ານ. ມີຜູ້ບ່າວແລ້ວບໍ່? ຍັງບໍ່ມີ ໂສດ. ໂສດເນາະ. ຊື່ເຟສນະເລີວະ ຊື່ເຟສນະ? ເຄີຍຢ່າເມີແລ້ວບໍ່? ຖ້າເຂົາແຫ່ນີ້ແລ້ວນີ້ກໍເມີເນາະ. ມື້ແລງບໍ່ໄດ້ມາບໍ່? ທົດສອບເບິ່ງກ່ອນເນາະ ມັນໄກ ບ້ານໄກເນາະ. ຂອບໃຈ ຂອບໃຈ. ອັນນີ້ກະຊິເປັນການພອນນະແມ່ເນາະ. ອັນນີ້ກະເຂົາແຫ່ໂບດ ແຫ່ໂບດເປັນທີ່ຮຽບຮ້ອຍໝົດແລ້ວເນາະພີ່ນ້ອງເນາະ. ແລ້ວສຳລັບຄລິບນີ້ກະຂ້ອຍກະຊິພາພີ່ນ້ອງມາເບິ່ງມາຊົມສ່ຳນີ້ເນາະພີ່ນ້ອງເນາະ. ກະຂອບໃຈຄົນທີ່ເຮົາມາເບິ່ງແຕ່ຕົ້ນຈົນຈົບ. ສຳລັບຄລິບນີ້ກະຊິຂໍລາໄປກ່ອນເນາະພີ່ນ້ອງເນາະ. ຄລິບໜ້າເຈີກັນໃໝ່ ຝາກກົດໄລ ກົດແຊ ກົດຕິດຕາມກັນແດ່ເດີ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີພີ່ນ້ອງ.